ສະບາຍດີພີ່ນ້ອງ ລົບແລ້ວແລ້ວ. ນີ້ຄືການທາສີລົບ ເພື່ອກັນຊຶມ. ຄັນບໍ່ທາຕົວນີ້ມັນກໍຊຶມ ຕ້ອງທາສີລົບ. ຖ້າຜູ້ໃດມີບັນຫາຫຼັງຄາຮົ່ວອີ່ຫຍັງເນາະ ຢາກສອບຖາມກໍສອບຖາມໄດ້ເດີ ທັກມາໄດ້ ເຟສບຸກ ຊື່ໄມ ໄມທະລາ ຖ້າມັນຮອດເບິດໂລດ. ກິ້ງມັນເລີຍຕິ ເປັນເດີ່ນ ທໍ່ໄດ້ເອົາຂາໄປ. ຂັ້ນຕອນສຸດທ້າຍ ທາສີ. ຈຸ່ມຫຼາຍໆ ຕົວນີ້ຈຸ່ມຫຼາຍໆ ໝ່ອງຮອຍມັນແຕກ ເຫັນບໍ່? ຈຸ່ມຫຼາຍໆ ຢອດໃສ່ໂລດ ໜາເທິງ ຈັກໜ້ອຍກໍລວດເອົາບາດນີ້. ຖັງໜຶ່ງພໍບໍ່ເດ? ລູບໆໆໆ ໂອ້ຍເນາະ. ສັນມັນກໍທາເລີຍ ບໍ່ຕ້ອງຈຸ່ມກໍໄດ້ ທາສັນມັນບາງໆກໍໄດ້ ຕົວໃດມັນບໍ່ແຕກນີ້ນາ. ໂອ້ຍເນາະ ຈັ່ງໃດຈະວ່າຄວາມເຂົ້າໃຈຍາກແທ້ ນີ້ ນີ້ ມຶງເບິ່ງຕິ ຕອນເຮັດບໍ່ມີເບິ່ງ. ຂຶ້ນໄປຢຽບບ່ອນນັ້ນເບິ່ງ ພຸ້ນ ຂັບໄປບ່ອນນັ້ນເບິ່ງ. ແຄ່ນີ້ນີ້. ຫຼາຍໂພດຫຼາຍນີ້. ມາເບິ່ງ ແຖວບໍ່ແມ່ນປູນ ທາບາງໆກໍໄດ້ ແຕ່ວ່າໝ່ອງມັນແຕກພຸ້ນຈັ່ງໃສ່ຫຼາຍໆ. ຍ່າງມາພີ້ ຍ່າງມາພີ້. ຖ້າວ່າມັນຝືດໃນມືແຫຼະ ຈຸ່ມໂລດ. ເພາະມັນຍັງມອນແລ້ວ ສະແດງວ່າມັນຍັງມີນ້ຳສີຢູ່. ມັນຝືດໆແລ້ວຈຸ່ມໂລດ. ນີ້ແນວນີ້ຕ້ອງຈຸ່ມຫຼາຍໆ. ເອົາ ທາ ເບິ່ງຕິລະ ຊິສຸກອງກົ້ນມາຕິລະ. ໂອ້ຍ. ຈຸ່ມໂລດ ຄັນມັນຝືດຫັ້ນ. ອີກຖັງໜຶ່ງ. ໂອເຄ ບາຍບາຍເດີພີ່ນ້ອງ.